ສະບາຍດີ ສະບາຍດີ ລູກຄ້າທີ່ເນາະ ຕິດຕາມເພຈທາງສົ້ມໝູແຊບແມ່ມິງຂວັນ. ກະມື້ນີ້ບໍ່ມີ ດົນແລ້ວບໍ່ໄດ້ເຮັດ ກິນເຂົ້າ ແຕ່ວ່າບໍ່ມີເວລາໄດ້ເຮັດອັນນັ້ນ ວິດີໂອ ເຣຄອດໃຫ້ລູກຄ້າເບິ່ງ. ມື້ນີ້ຊິມາກິນເຂົ້າເນາະ ກິນເຂົ້າ ກິນສົ້ມຊີ້ນງົວ. ຫິວເຂົ້າມາແຕ່ເຊົ້າກະບໍ່ມີເວລາໄດ້ກິນ ແຕ່ວ່າແລ້ວກະເວລານ້ອຍທີ່ຈະເຮັດຄລິບໃຫ້ທ່ານຜູ້ຊົມ ລູກຄ້າສົ້ມໝູແຊບແມ່ມິງຂວັນໄດ້ຮັບຊົມກັນ ກໍເລີຍສວຍໂອກາດກ່ອນ 8 ໂມງ. ດຽວນີ້ກໍເກືອບ 8 ໂມງແລ້ວເນາະ. ກິນສົ້ມຊີ້ນ ທ່ານຜູ້ຊົມ ສົ້ມຊີ້ນ ແໝ່ ສົ້ມຊີ້ນເຮົາໃສ່ໃບຕອງ ເວລາເອົາໄປຈຳໜ່າຍທີ່ຊຸບເປີມາເກັດ ທ່ານຜູ້ຊົມ. ໃບຕອງສອງແຜ່ນ ມີໃບຕອງສອງແຜ່ນ ບໍ່ຕ້ອງຢ້ານວ່າເວລາປາດເຂົ້າໄປ ຫຼືວ່າເວລາໃສ່ເຂົ້າໄປນ້ອຍ. ກິນເຂົ້າເຊົ້າ ທ່ານຜູ້ຊົມ ກິນສົ້ມຊີ້ນ ສົ້ມຊີ້ນແຊບ. ອັນນີ້ຫໍ່ ອັນນີ້ໃນມັນ ສົ້ມຊີ້ນແຊບແມ່ມິງຂວັນ. ແຊບ. ຄັບເຂົ້າໜຶ່ງ ສຳລັບຕອນເຊົ້າ. ກິນເຂົ້າເຊົ້າເຈົ້າ ກິນເຂົ້າເຊົ້ານຳກັນເດີ. ສົ້ມໝູແຊບ ເອີ້ນສົ້ມຊີ້ນແຊບ. ທ່ານໃດຢູ່ຕ່າງແຂວງ ຫຼືວ່າຊິອອກຕ່າງແຂວງ ຊື້ໄປເປັນຂອງຝາກຄົນທາງບ້ານ ສາມາດແລ່ນໄປແວະຢູ່ທີ່ເຈມາດ ຈິບຟີ ຫຼືຜ່ານມາທາງສາຍໃຕ້ ວິວມໍ ແລ້ວກໍວິວມໍ ເຈມາດ ເຈມາດດົງໂດກ. ເຈມາດຈະຫຼາຍ ວ່າລູກຄ້າຫຼາຍ ເຈມາດ ວິວມໍ. ທ່ານໃດມັກກິນສຸກກະເອົາໄປປີ້ງເນາະ. ກິນດິບກໍໄດ້ລົດຊາດ ແຊບກວ່າ. ເຮັດເອງກິນເອງ. ຕ່າງແຂວງ ສົ້ມຊີ້ນ ລອງໄປຊີມເບິ່ງເນາະ. ບາງຄົນນະບໍ່ເຄີຍກິນສົ້ມຊີ້ນ. ສົ້ມຊີ້ນ ແຊບແລ້ວ. ຊີ້ນສົດໆ ບໍ່ມີເອັນ. ຊີ້ນເຮົາບໍ່ມີເອັນ ເປັນຊີ້ນສົດໆນະ ຊີ້ນສົດໆ. ເປັນໄງ ຫໍ່ໜຶ່ງກະອີ່ມເຂົ້າແລ້ວເນາະ ສຳລັບຄົນໜຶ່ງ. ຊີ້ນຫໍ່ໜຶ່ງ ເຂົ້າບໍ່ຕິດໜຶ່ງ. ລອງໄປຊີມ ໄປຊີມ ໄປເບິ່ງເດີເຈົ້າ ຊຸບເປີມາເກັດ ເພາະມີວາງຈຳໜ່າຍ. ແຊບ. ພໍດີແລ້ວ ອາຫານເຊົ້າເນາະ ໄວໆ ຊົມ ໃຫ້ຂໍລາຄລິບນີ້ເຈົ້າ ເຂົ້າຮຽບຮ້ອຍເຈົ້າ ຂອບໃຈຫຼາຍໆ.